າຍດີທຸກທ່ານທີ່ເຄົາລົບຮັກແພງ, ມື້ນີ້ຈະມາເລົ່າເລື່ອງຈິງໃຫ້ຟັງໜ້ອຍໜຶ່ງເດີ. ໂອ້ ຄິດຮອດຍາມນີ້ຍາມໜາວເນາະ, ໄປຊິກເປັດປາພັນນະ. ຢູ່ບ້ານນະມັນມີຫາດວັງກອກເດື່ອເນາະ. ເວລາເຮົາຈະໄປຊິກເບັດປາພັນນະເນາະ, ເວລາເຮົາໄປຄົ້ນໄງໝາກຫີນຢູ່ໃນນ້ຳຫັ້ນນະ, ມັນເປັນຫາດເດ້. ຄວາມເລິກມັນປະມານພຽງບ່ານີ້ແຫຼະ. ໂອ້ ນ້ຳຫາດມັນຍັງໄຫຼບັກແຮງໆນະ. ເວລາເຮົາໄປເປີດໝາກຫີນນະເນາະ, ມັນມີຕະແມງນ້ອຍໆຫັ້ນນະ. ມັນເປັນແມງແພບໆຫັ້ນນະ ແປະຢູ່ໝາກຫີນຫັ້ນນະ. ເອົາໂຕນັ້ນແຫຼະມາສຽບ ແລ້ວກໍເນາະ ໄປຕຶກເບັດປາພັນຫັ້ນນະ. ໂອ້ ປາພັນບັກຫຼາຍໆເດ້ ນີ້ ສ່ຳໂປ້ມືນີ້ນະ. ແລ້ວກໍເວລາເຮົາໄງໝາກຫີນຫັ້ນເນາະ ອາດຈະເຫັນໂຕບົ້ງຫັ້ນນະ, ໂຕບົ້ງຫັ້ນ ມັນເປັນເຮັດເປັນຮັງຫັ້ນນະ. ຢາກໃຫຍ່ ໃຫຍ່ສ່ຳ ບາງໂຕນີ້ສ່ຳອັນນັ້ນເດ້ ສ່ຳ ຊິປຽບທຽບໂຕໃດເນາະ ສ່ຳໄມ້ທູ້ນ້ອຍຫັ້ນນະ ສ່ຳນັ້ນແຫຼະ. ເວລາເຮົາສຽບເນາະ ສຽບແລ້ວກໍຕຶກເບັດປາພັນນີ້ ໂອ້ ກິນດີຂະໜາດໃດ. ກັບແມງເມົາຫັ້ນນະ ເມົາຊ້າງເມົາແດງຫັ້ນນະ ຫຼາຍເດ້ຫັ້ນນະ. ເວລາເຮົາຈະໄປຊິກເບັດຫຍັງເນາະ ເຮົາໄປຂຸດຢູ່ຕາມສວນຕາມຫຍັງຫັ້ນເດ້ ເມົາແດງຫັ້ນ ແບບມັນຫອມໆຫັ້ນນະ. ແລ້ວເຮົາໄປຊິກເບັດປາພັນຫັ້ນ ປາໂທ້ ໄດ້ບັກຫຼາຍໆເວີຍ ເຕັມຄອງພຸ້ນແຫຼະ ຄອງອັນໃຫຍ່ ປະມານ 5 ໂລນະ. ໂອ້ ສ່ຳຊິກິນນະ. ຄິດໄປຄິດມາແລ້ວເປັນຕາອອນຊອນເວີຍ ຄິດເຫັນຕອນເປັນໄວລຸ້ນເນາະ.